ພີ່ນ້ອງເອີຍເນາະ ພໍດີວ່າມີຜູ້ໃຫຍ່ໃຈດີເນາະ ທາງຝັ່ງໄທເດີ ເພິ່ນຝາກເງິນມາໃຫ້ເຈົ້າເດີ ແມ່ນ້ອງເອີງເດີ. ໂດຍ. ໃຫ້ເຈົ້າຊື້ສັງກະສີເດີ. ໂດຍ. ສັງກະສີມາມຸງກະຕ໊ອບນ້ອຍເຈົ້ານີ້ເດີ. ເພິ່ນເຫັນໃນຄລິບບ່າວຊຽງແລ້ວວ່າ ໂອ້ຍ ອີ່ຕົນລາວເດ້ ວ່າຊັ້ນເນາະ ກໍເລີຍຝາກເງິນມາ 2,000 ບາດ ພີ່ນ້ອງ. ເຮົາກົດມາເປັນເງິນກີບ ພີ່ນ້ອງເອີຍເນາະ ກະຊິເລດກະຊິໄດ້ຢູ່ 1,360,000 ເດີ ແມ່ນ້ອງເອີງເດີເນາະ ພີ່ນ້ອງເອີຍເນາະ. ດຽວມອບເງິນໃຫ້ແມ່ນ້ອງເອີງເພິ່ນກ່ອນເນາະ. ເນາະ ແມ່ນ້ອງເອີງ ໂດຍໆ ໄປຊື້ສັງກະສີເດີ ປະມານສາມສີ່ແຜ່ນກໍພໍແຫຼະ ສັງກະສີເນາະ. ໂດຍ. ມີແຕ່ຝາກໃຫ້ແມ່ນ້ອງເອີງຂອບຄຸນທາງອ້າຍເພິ່ນແດ່ເດີ ຢູ່ທາງຝັ່ງໄທເດີ ເພິ່ນກໍບໍ່ໄດ້ປະສົງອອກນາມເດີ. ນົບມືນຳແມ່ລະ. ເອົ້າ ແມ່ນ້ອງເອີງຂອບຄຸນເພິ່ນເລີຍເດີ ອວຍພອນອວຍໄຊເພິ່ນແດ່. ໂດຍ ຂອບໃຈເດີ ອ້າຍໃຫຍ່ໃຈດີ ແມ່ໃຫຍ່ໃຈດີເດີ ຢູ່ທາງຝັ່ງໄທພຸ້ນເດີ ທາງຝັ່ງໄທເດີ ເຂົາເອົາບຸນຂ້ອຍເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຂ້ອຍຢ່າໄດ້ ຄວາມໄຂ້ຂ້ອຍຢ່າມີເດີ ຂໍໃຫ້ລ່ຳ ຂໍໃຫ້ລວຍເດີ ຂໍໃຫ້ເທວະດາຮັກແພງໝົດສູ່ທຸກຄົນເດີ ໝົດຄອບຄົວ ສາທຸ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືເຂົ້າມາຫາທາງແມ່ນ້ອງເອີງ ພໍ່ແມ່ພີ່ນ້ອງເອີຍເນາະ. ພໍດີວ່າທາງອ້າຍໃຫຍ່ໃຈດີທາງຝັ່ງໄທເພິ່ນຝາກເງິນມາ 2,500 ບາດ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນໃຫ້ເຮົາເຕີມນ້ຳມັນອັນ 500 ບາດ ພີ່ນ້ອງ ເງິນທີ່ເຫຼືອກະ 2,000 ເນາະ. ເຮົາກະຊິເອົາໄປມອບໃຫ້ແມ່ນ້ອງເອີງ ພໍ່ແມ່ພີ່ນ້ອງເອີຍເນາະ. ເງິນ 2,000 ບາດ ເຮົາເອົາມາເປັນທີ່ຮຽບຮ້ອຍແລ້ວ ເຮົາກະກົດມາເປັນເງິນກີບເນາະ. ຕົກເປັນເງິນກີບກະ 1,360,000 ເນາະ ພໍ່ແມ່ພີ່ນ້ອງເອີຍເນາະ. ພໍດີວ່າທາງອ້າຍເພິ່ນເຫັນໃນຄລິບບ່າວຊຽງເນາະ ທາງແມ່ນ້ອງເອີງເພິ່ນຍ້າຍມາປຸກກະຕ໊ອບຢູ່ເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເດີ ທາງອ້າຍໃຫຍ່ໃຈດີທາງຝັ່ງໄທເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ເອົາ ບັດນີ້ດຽວເຂົ້າໄປຫາທາງແມ່ນ້ອງເອີງເພິ່ນເນາະ ພໍ່ແມ່ພີ່ນ້ອງເອີຍເນາະ. ປາດໂທ້ ຜູ້ ເພິ່ນກຳລັງມຸງຢູ່ເນາະ ເພາະວ່າອ້າຍເພິ່ນນະຝາກມາ ຢາກໃຫ້ເພິ່ນໄປຊື້ສັງກະສີວ່າຊັ້ນເນາະ. ເອົາ ໄປຄຸຍກັບແມ່ນ້ອງເອີງເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍ ໄປ. ເອົາເນາະ ເປັນຈັ່ງໃດຄືໄຫ້? ໂອ້ ໂອ້ ໂຊ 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 ໂອ້ ພີ່ນ້ອງເອີຍເນາະ. ໂອ້ ມຸງນີ້ມັນຍັງບໍ່ມີອັນນັ້ນເນາະ. ໂອ້ຍ ໂອ້ຍ ພີ່ນ້ອງເອີຍ ເກືອບແລ້ວເມື່ອກີ້ນີ້ເນາະ. ລາວຍັງບໍ່ໄດ້ໃສ່ຄາງໃຫ້ເດ້ເນາະ. ໂດຍ ຍັງບໍ່ໄດ້ໃສ່ຕົງໃຫ້ເນາະ. ນັ່ງມຸມນີ້ກໍໄດ້ຊະ ເຈົ້າກໍລະວັງເດ້ ລະວັງເດ້. ໂອ້ ພາກບາດມືຂ້ອຍເລີຍບາດ ນ້ອງເອີຍ. ເປັນຈັ່ງໃດຄືໄດ້ຍ້າຍມາຢູ່ນີ້ເຮີ? ຍ້າຍ. ຮະ? ຍ້າຍ. ຍ້າຍ. ໂດຍ. ຢູ່ເຮືອນພໍ່ເດ້ ເປັນຈັ່ງໃດຄືບໍ່ໄດ້ຢູ່ນຳກັນບໍ່? ອ້າຍບໍ່ໃຫ້ອາຍຢູ່ເດ້. ຮະ? ອ້າຍບໍ່ໃຫ້ຢູ່. ອ້າວ ບາດ ຄືວ່າຈັ່ງຊັ້ນ ຍ້າຍມາເບິດແລ້ວເຄື່ອງຂອງ. ໂດຍ. ຍ້າຍມາຢູ່ພີ້. ໂດຍ. ອັນນີ້ດິນໃຜອັນນີ້? ດິນອ້າຍເຂີຍນະ. ດິນອ້າຍເຂີຍ. ໂດຍ. ອ້າຍເຂີຍໃຫ້ມາປຸກຢູ່ໃນນີ້. ໂດຍ. ລາວບໍ່ເປັນຄົນປຸກກະຕ໊ອບໃຫ້ເຈົ້ານີ້? ອ້າຍເຂີຍກັບ ກັບໃຜ? ກໍນາຍບ່າວ. ກັບນາຍບ່າວ. ໂດຍ. ໄປເຮັດຫຍັງລະນະ ຄືມອງເບິດ? ໄປຫຼິ້ນຫຍັງ ບາຍຫຍັງ ບາຍຂີ້ຖ່ານໄຟບໍ່? ຈ້າດອກ. ນີ້ ນີ້ ນີ້ນະ ນີ້ ໄປບາຍຫຍັງ? ບາຍ ເອົາຫຍັງມາບາຍໃສ່? ຮະ? ບາຍໄຟ. ບາຍຂີ້ຖ່ານໄຟ. ໂດຍ. ຕັ້ງໄຟເຮັດກິນບໍ່? ຊື່ຈັ່ງໃດກ່ອນນີ້ ຂ້ອຍລືມເລີຍ. ນາງເອິງ. ນ້ອງເອິງໄດ໋ເນາະ. ໂດຍ. ຈື່ນ້າບ່າວຢູ່ບໍ່? ນ້າບ່າວຊື່ຫຍັງ? ແລ້ວກັນບາດນີ້ ເຈົ້າກໍບໍ່ຈື່ຂ້ອຍ ຈື່ຢູ່ບໍ່? ຈື່. ໃຜ? ບ່າວລາວ. ໂອ້ຍ ລາວບໍ່ຈື່ກັນເນາະ. ດົນແລ້ວບໍ່ໄດ້ເຂົ້າມາຫາເພິ່ນ ພີ່ນ້ອງເອີຍເນາະ. ໂດຍ. ມີແຕ່ທາງບ່າວບຸນຄົງບໍ່ ທາງເຂົ້າມາຫາຢູ່ບໍ່ ບ່າວບຸນຄົງ? ອັນທາງອ້າຍຫຍັງທີ່ລາວຊື່ອ້າຍໄປສັ່ງບຸ ອ້າຍກິດບໍ່ ຫຼືວ່າ ຂ້ອຍກໍລືມຊື່ແລ້ວລະ ພີ່ນ້ອງ ທີ່ໃຫ້ຂ້ອຍເປັນສະພານບຸນໃຫ້ແຕ່ກີ້ແຕ່ກ່ອນຫັ້ນນະ ແຕ່ກໍບໍ່ຈື່ວ່າແລ້ວນະ. ດົນແລ້ວ ແຕ່ຫຼາຍເດືອນເຕີບແລ້ວ. ຊ່ອຍເດ້. ແຕ່ກີ້ທີ່ຂ້ອຍຊື້ພວກເຂົ້າພວກຫຍັງມາໃຫ້ເຈົ້າເດ້. ບ່າວບຸນທົງແມ່ນບໍ່? ບໍ່ແມ່ນ ເວົ້າບ່າວບຸນຄົງເພິ່ນເຂົ້າມາ ເພິ່ນເປັນສະພານບຸນໃຫ້ຜູ້ໃຫຍ່ ໂດຍ ທ່ານນັ້ນຫັ້ນນະ. ເຈົ້າກໍບໍ່ຈື່ຊື່ເພິ່ນລະ ແຕ່ກີ້ເພິ່ນໃຫ້ຂ້ອຍຊື້ເຂົ້າຊື້ຫຍັງໃຫ້ເຈົ້າເດ້. ພໍ່ຕິງບໍ່ແມ່ນບໍ່? ຮະ? ພໍ່ຕິງບໍ່? ແມ່ນບໍ່? ຊື່ຕິງບໍ່? ຊື່ເຕັງບໍ່ ຫຼືຕິງ? ພໍ່ ຈັກຊື່ຕິງ ຊື່ຫຍັງ. ຂ້ອຍກໍລືມ. ສາເຫດຢູ່ບໍ່ໄດ້ກໍຍ້ອນບໍ່ຖືກກັນບໍ່? ໂດຍ. ໂອ້ ກໍເລີຍໄດ້ມາປຸກກະຕ໊ອບຢູ່ແບບນີ້ ພີ່ນ້ອງເອີຍເນາະ. ເວລາຝົນຕົກຟ້າລົງກໍຮຽບຮ້ອຍແລ້ວນີ້ເນາະ. ວ້າ ພີ່ນ້ອງເອີຍ ແບບໃຫ້ອ້າຍເອີຍ ແບບພໍ່ກໍເສຍ ແມ່ກໍເສຍລະ ເຮົາເປັນແບບນີ້. ພໍ່ເຈົ້າເສຍແລ້ວເນາະ? ໂດຍ ແມ່ກໍເສຍ. ຍ້ອນເຮົາເປັນແບບນີ້. ລາວເສຍແຕ່ດົນເຕີບແລ້ວບໍ່? ໂດຍ. ພໍ່ເຈົ້າຫາໄດ້? ໂດຍ. ຮອດເດືອນແລ້ວບໍ່? ຮອດແລ້ວ 5 ເດືອນນີ້ 5 ເດືອນ ແຕ່ເຮົາເມືອຄືພໍ່ເຮົາເສຍເດ້ ແຕ່ເຮົາເມືອເຮືອນຫຼັງເດ້. ບໍ່ ຕອນຂ້ອຍເຂົ້າຫາຕອນນັ້ນລາວຍັງຢູ່ລະຫວາຕອນນັ້ນ? ຍັງ. ເອົາ ສະແດງວ່າຂ້ອຍກໍດົນແລ້ວເດ້ເນາະ ເຂົ້າມາເນາະ. ໂດຍ. ຮອດລະບໍ່ 5 ເດືອນ? ບໍ່ຮອດຕິ? ເຮົາກໍ 3 ເດືອນ 4 ເດືອນນີ້ມາ. ເຮົາກໍເມືອກໍຮອດເດືອນນີ້ລະ 5 ເດືອນນີ້ລະ. ບໍ່ ຈົນບໍ່ຈື່ແລ້ວ ເຂົາກໍໄດ້ ເພາະວ່າມັນດົນເຕີບອີ່ຫຼີໃດ໋ພີ່ນ້ອງ ຈົນແບບວ່າຈົນພໍ່ລາວເສຍນະເນາະ. ຍ້າຍມາຢູ່ພີ້ເນາະ ນອນກັນສີ່ຄົນແລ້ວນີ້ເນາະ. ໂດຍ ຫ້າຄົນກໍລູກສີ່ຄົນ. ລູກສີ່. ໂດຍ. ແມ່ຮ້າງລູກສີ່. ໂດຍ. ເຈົ້າຈັກປີແຫຼະສາວ? ຮອດແລ້ວ 28. 28 ເນາະ. ໂດຍ. 28 29 ເນາະ ປະມານນັ້ນເນາະ. ໂດຍ ໂດຍ. ອັນນີ້ລູກກົກເພິ່ນພີ່ນ້ອງເນາະ ແມ່ນບໍ່ ລູກກົກເລີຍເນາະ? ໃສ? ຜູ້ຊາຍພຸ້ນ. ຜູ້ຊາຍພຸ້ນ ຜູ້ຊາຍພຸ້ນລູກກົກເນາະ. ໂດຍ ມີເຈັດລູກກົກ. ອັນນີ້ຄົນທີສອງນີ້ເນາະ. ໂດຍ. ເວົ້າລາວໄດ້ບໍ່ລະ? ໄດ້ບໍ່? ເຂົ້າໂຮງຮຽນຢູ່ລະຫວາ? ເຂົ້າແລ້ວ ນີ້ກໍເຂົ້າ. ອັນນີ້ໂຮງຮຽນນີ້ພີ່ນ້ອງ ທາງດ້ານຫຼັງນີ້ໂຮງຮຽນເນາະ. ເຂົ້າໂຮງຮຽນຫຼັງຢູ່ໃນນີ້ລະຫວາ? ໂດຍ. ບໍ່ປາກບໍ່ຕີງລາວກໍໄດ້ພີ່ນ້ອງເນາະ. ແຕ່ວ່າລາວໃຫ້ຢູ່ຊົ່ວຄາວບໍ່ນີ້ນະ? ໂດຍ ຢູ່ຊົ່ວຄາວ. ໂອ້ຍເນາະ ບໍ່ໃຫ້ຢູ່ດົນ. ເຮັດແນວໃດສະບາດນີ້ ຊິຍ້າຍໄປໃສ? ສົມມຸດວ່າເພິ່ນຊິປຸກ ສົມມຸດວ່າເພິ່ນປຸກເຮືອນປຸກຊານນີ້ ຊິໄດ້ຍ້າຍໄປໝ່ອງໃໝ່ອີກນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຊີວິດ ພໍ່ກໍເສຍ ແມ່ກໍເສຍ ບາດນີ້ລົດບໍ່ຖືກກັນ ພີ່ນ້ອງ ພີ່ນ້ອງກໍໄດ້ເນາະ. ພໍ່ແມ່ບໍ່ຢູ່ແລ້ວກໍຄືແບບນີ້ແຫຼະ ບາງຄົນກໍຄືວ່າແຫຼະ ບາງຄົນກໍບໍ່ຖືກກັນ ບາງຄົນກໍຖືກກັນ ພີ່ນ້ອງເອີຍເນາະ. ເຮັດຈັ່ງໃດເນາະ? ໂດຍ. ມື້ກີ້ນີ້ຄືໄຫ້ ຂ້ອຍຍ່າງອອກມາແລ້ວໄຫ້ໂລດ. ໂດຍ ໄຫ້ຕະຫຼອດ. ຮະ? ໄຫ້ຕະຫຼອດ. ໄຫ້ຕະຫຼອດ. ໂດຍ ເຂົ້າກໍບໍ່ໄດ້ກິນເດີ. ເຂົ້າບໍ່ໄດ້ກິນ. ໂດຍ ອຸກໃຈເດ້. ອຸກໃຈແບບວ່າ ໂດຍ ອຸກໃຈເຂັບແບບນີ້ ແມ່ກໍກຳ ລູກກໍກຳນຳ ແບບນີ້ນະ. ກຳກໍແມ່ ກຳກໍລູກ. ກໍບາບແຕ່ເດັກນ້ອຍນີ້ແຫຼະເນາະ ຕ້ອງວ່າສີ່ຄົນພຸ້ນເນາະ ຈັກຊິເວລາຝົນຕົກຟ້າລົງ ຈັກຊິພາກັນໝຸ່ນຢູ່ໃສອັນນີ້ ພີ່ນ້ອງເອີຍເນາະ. ສັງກະສີບໍ່ໄດ້ມີບໍ່ ແມ່ນ້ອງເອີຍ? ບໍ່ມີ. ບໍ່ໄດ້ມີ. ໂດຍ. ຈ້າງເຂົາຕັດໄມ້ນີ້ເດ້ ຍັງເຂົາໄປຕັດ. ມີຢູ່ບໍ່ເງິນຊື້ສັງກະສີ? ບໍ່ມີ. ບໍ່ມີ. ໂດຍ ມາຈ້າງເຂົາຕັດໄມ້. ຈ້າງເຂົາເຈົ້າເທົ່າໃດໃສ່ນີ້? ຈ້າງ ເຂົາເຈົ້າເອົາແບບໃດ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ອັນເງິນຊື້ສັງກະສີບໍ່ມີເນາະ. ໂດຍ. ສັງກະສີນີ້ກໍຊິບໍ່ຫຼາຍແຜ່ນປານໃດດອກ ໜຶ່ງ ສອງ ສາມ ປະມານສີ່ແຜ່ນ ຫ້າແຜ່ນນີ້ແຫຼະເນາະ. ແຕ່ໄດ້ມຸງສັງກະສີກໍຊິດີຢູ່. ແອ້ມແຜ່ບັດເອົານີ້ ໃສ່ອັນນີ້ ອັນນີ້ແອ້ມແຜ່ບັດເອົານີ້. ເຈົ້າກໍຕອກນີ້ ຕອກນີ້ ອັນໄມ້ນີ້ຕອກ ຕອກ ຕອກ ແລ້ວກໍແອ້ມແຜ່ບັດ. ມັນກໍມີເດ້ ແຕ່ເກົ່ານີ້. ອ້າຍຊ່ອຍເດ້ ໝົດຮັກສາລູກແດ່ ໝົດເວົ້າກັນແດ່ ເວົ້າກັນກັບອ້າຍເດ້. ໝົດແບບນີ້ແຫຼະ. ໝົດແບບນີ້ເນາະ. ໂດຍ ຮັກສາລູກແດ່. ນີ້ກໍ ຄົນໃດເປັນຫຍັງ? ເປັນກິນຖ່ານ. ຫຶ? ກິນຖ່ານ. ກິນຫຍັງເກາະ? ກິນຖ່ານ. ກິນຖ່ານດຳໆນີ້? ໂດຍ ກິນຖ່ານກໍດັງໄຟນີ້. ເພິ່ນຜູ້ນີ້ນະບໍ່ກິນ? ໂດຍ. ກິນເຮັດຫຍັງລະ? ກິນເຮັດຫຍັງຖ່ານນະ? ມັນບໍ່ແມ່ນແນວກິນເດີ ຢ່າໄປກິນເດີ. ແນວນີ້ ໄປກວດແລ້ວ ໄປຮັກສາແລ້ວ. ແນວນີ້ຍັງກິນຢູ່ບໍ່? ບໍ່. ເຮົາກວດແລ້ວເດ້ ເຮົາ ກິນໄປລ້າງທ້ອງບໍ່ບັດນີ້? ເພິ່ນໄປກວດແລ້ວເຫັນຢູ່ໃນບໍ່? ບໍ່ເຫັນ. ບໍ່ເຫັນແລ້ວນະນີ້. ໂດຍ. ນີ້ກໍ ກິນຫຼາຍບໍ່? ນ້ອຍ. ກິນ ຄັນກິນເທື່ອໜຶ່ງລະບໍ່ໄດ້ກິນເລີຍເຂົ້າ ອີ່ມຖ່ານເລີຍ ແບບນີ້. ກໍຄືກິນເຂົ້າໄປໃນທ້ອງແລ້ວມັນບໍ່ບົດເດ້ ມັນກໍແໜ້ນແຫຼະ. ໃຫຍ່ແລ້ວ ອັນ ຢ່າໄປກິນແຫຼະ ຂອງທີ່ວ່າມັນກິນບໍ່ໄດ້ ຍິນບໍ່ລະ? ເດີ ນ້າປ້າບອກເດີ. ຮັກສາລູກພ້ອມ. ໂອ້ຍ ພີ່ນ້ອງເອີຍ ທຸກອີ່ຫຼີ. ຍຸງເລີຍ. ຮະ? ຍຸງແຕ່ໃຈນີ້. ມັນແລ້ວກໍ ວຸ່ນວາຍ ທັງໃຈນີ້ເດ້ ວຸ່ນວາຍ. ໃຈວຸ່ນວາຍ. ໂດຍ. ວ່າແບບລູກ ຮັກສາລູກແດ່. ຄິດເຮືອນກະຍັງບໍ່ແລ້ວຊ້ຳ ຄິດແບບນີ້ນະ ເຮັດນີ້ຍັງບໍ່ແລ້ວ ຢາກນອນ ຢາກຢູ່ບ້ານນອນ ແບບນີ້ນະ. ບ່າວຊຽງເພິ່ນຄືໄດ້ມາເຫັນເຈົ້າຍ້າຍມາຢູ່ພີ້? ໂດຍ. ເພິ່ນແບບວ່າເພິ່ນມາແບບໃດ? ມາເຈີເຈົ້າຢູ່ນີ້? ເຈີ ເຮົາຢູ່ເຮືອນ ເຮັດນີ້ເດ້ ເຮັດຫຍັງນີ້ ເຮົາຢູ່ເຮືອນ ເບົາ ເບົາຊຽງມາເດ້. ເຮົາແລ້ວເຮັດນີ້ ຊິໄປບ້ານດົງ. ຄືຊິແລ້ວມື້ນີ້ເນາະ. ຈັກແລ້ວ ແລ້ວຢູ່ບໍ່? ຍັງບໍ່ ຍັງ ໄມ້ນີ້ຍັງບໍ່ເມືອເຂົ້າໄປຕັດເດ້. ເຂົາເຈົ້າຍັງບໍ່ໄດ້ມາບໍ່? ໂດຍ. ແຜ່ບັດອັນນີ້ບໍ່ ຊິເອົາໂອບມ້ຽນນະ? ໂດຍ. ຊິເອົາແອ້ມມ້ຽນ ພີ່ນ້ອງເນາະ. ອີ່ຕົນແຕ່ຄົນນ້ອຍນີ້ແຫຼະນີ້ເນາະ ເບິ່ງແມ່ເດີ. ເອີຍ ພີ່ນ້ອງ ໃນໃສຄົນນ້ອຍນະ ໄປເບິ່ງ. ຍັງງໍແງຄືເກົ່າບໍ່ນັ້ນ? ໂດຍ. ຍັງແບບຍັງແອວຍັງຫຍັງຢູ່ບໍ່? ບໍ່ ບໍ່ແອວແລ້ວນັ້ນນີ້ເນາະ. ໂດຍ. ອັນນີ້ເດ້ ບໍ່. ຈັກປີແລ້ວນ້ອຍໆນີ້ ນ້ອງເອິງ? ນີ້ 7 ປີແລ້ວ 7 ປີນີ້. 7 ປີແລ້ວ. ໂດຍ. ຄິດວ່າອາຍຸຍັງປະມານ 4-5 ປີ ຈະບໍ່ແມ່ນເນາະ? ບໍ່ແອວ ເຫັນແມ່ໄຫ້ຕະຫຼອດ ຖືບໍ່ແອວ. ສົງສານແມ່ເນາະຫຼ້າເນາະ. ມາແຕ່ລະເທື່ອກໍເຫັນແຕ່ເພິ່ນໄຫ້ຕະຫຼອດເດ້ ພີ່ນ້ອງເອີຍເນາະ. ດີໃຈກໍໄຫ້ ເສຍໃຈກໍຄືແບບນີ້ແຫຼະ ພີ່ນ້ອງເອີຍເນາະ. ແບບວ່າຄົນມີຄວາມຄິດຕະຫຼອດເດ້ເນາະ ກໍຊິເນາະ. ນີ້ກໍເຂົ້າສາມມື້ສີ່ມື້ນີ້ກໍ ຮະ? ເຂົ້າສາມມື້ສີ່ມື້ນີ້ກໍບໍ່ໄດ້ກິນ. ບໍ່ກິນເຂົ້າສາມມື້ສີ່ມື້. ໂດຍ. ເຈົ້າກິນຫຍັງຊະ? ກິນກໍບໍ່ລົງຊ້ຳ. ເຈົ້າກິນຫຍັງຊະ? ບໍ່ໄດ້ກິນຫຍັງ. ນ້ຳກໍບໍ່ໄດ້ກິນ? ກິນຕິນ້ຳ? ກິນ ກິນມີນ້ຳ. ເຂົ້າ ຂົ້າຕ້ອງກິນແດ່ແຫຼະເນາະ ຈັກໜ່ອຍກະເພາະຖາມຫາແດ່ ໃຜຊິເບິ່ງລູກເຈົ້າເນາະລະ. ຢາກກິນ ແຕ່ລູກເພິ່ນຍັງນ້ອຍໆໜຶ່ງ ມັນຄາຄໍຢູ່ຕິ. ເປັນແບບນີ້ ພໍ່ກໍເສຍ ແມ່ກໍເສຍ ລູກກໍເປັນແບບນີ້ ຄືເປັນບ້າ ຢູ່ບ່ອນໃດກໍ. ເຂົ້າເຈົ້າເດຊະ ເຂົ້າເຈົ້າກໍໄດ້ຍ້າຍມາພີ້ເບິດແລ້ວບໍ່? ຍັງ ເຂົ້າກິນນະ. ຍັງ ຍັງບໍ່ຍ້າຍ ຖ້າລົດເດ້. ຖ້າລົດນ້ອງ ນ້ອງເມືອ ນ້ອງ ລູກ ອ້າຍ. ເຮັດໃຫ້ມັນແລ້ວເບິດກ່ອນ ເຮັດອັນນີ້ໃຫ້ມັນແລ້ວເບິດກ່ອນ ຈັ່ງຍ້າຍມາເນາະ. ໂດຍ. ມັນ ເວລາເຮົາຍ້າຍມາບໍ່ມີໝ່ອງໄວ້ແລ້ວກໍ ໃຫ້ຍ້າຍ ອ້າຍເອີຍ ເຮົານອນ ເຮົາຢ້ານ. ໄຟກໍບໍ່ມີຊ້ຳ. ໄຟກໍບໍ່ມີ. ໂດຍ ນອນມືດ ຂ້ອຍ ຢ້ານ. ອາບນ້ຳອາບໃນຢູ່ໃນໃສບາດນີ້ເຈົ້າ? ອາບນ້ຳຫ້ວຍ ພຸ້ນ. ອອກໄປອາບນ້ຳຫ້ວຍເນາະ. ໂດຍ. ນ້ຳກໍກິນນ້ຳຫ້ວຍແລ້ວຕິ? ໂດຍ. ໂອ້ຍ ອີ່ຕົນຄົນນ້ອຍ ພີ່ນ້ອງເອີຍເນາະ ແມ່ພານີ້ແຫຼະ ຍ້າຍທີ່ໃໝ່ ພີ່ນ້ອງເອີຍ ມາປຸກກະຕ໊ອບຢູ່ແບບນີ້ເລີຍເນາະ ແບບວ່າໂລ່ງໆແບບນີ້ເລີຍເນາະ. ໂທ້ ພີ່ນ້ອງເອີຍເນາະ ຍາມກາງຄືນນີ້ຄືຊິເອົ້າຄັກແລ້ວນີ້ ຖ້າເຮົາແອ້ມບັດນີ້ເນາະ. ແບບນ້ອງເຮັດແບບນີ້ ນ້ອງລະບໍ່ມັກແຕ່ເປັນແບບນີ້ ຢາກຢູ່ເຮືອນໃຜເຮືອນມັນ ຄອບຄົວໃຜຄອບຄົວມັນ. ມາວັດສະໜານ້ອງນີ້ເປັນແບບນີ້ ໃຜຢາກມັກແບບນີ້. ຍັງຢາກໄດ້ຢູ່ບໍ່ຜົວ? ບໍ່. ຮະ? ບໍ່ ຢ້ານທຸກລູກນີ້ແຫຼະ. ເອົາໄປຈັກໜ່ອຍຊິທຸກອີກເດ້. ໂດຍ. ຢູ່ກັບລູກຫັ້ນດີແລ້ວ ລູກຍັງວ່າ ໂດຍ ສີ່ຄົນລະ. ເອົາໄປດຽວກໍເວົ້າພື້ນຮ້າຍເນາະ ແບບວ່າມັນກໍມີຄົນດີຄົນບໍ່ດີຫັ້ນແຫຼະ ພີ່ນ້ອງເອີຍເນາະ. ຄັນວ່າຖືກຜູ້ດີກໍດີໄປ ມີຄອບຄົວກໍໄດ້ເນາະ ແມ່ນລະວະ? ໂດຍ. ຄືແບບນີ້ແຫຼະ ລາວມີລູກຕັ້ງວ່າສີ່ຄົນ ເປັນແມ່ຮ້າງລູກສີ່ເດ້. ສົມມຸດວ່າເອົາໄປເຂົາບໍ່ແພງລູກເຈົ້າເດ້ ເອົາຄົນໃໝ່ໄປ ແຮ່ງຊິໜັກແຫຼະ ອ້າຍວ່າເນາະ ແມ່ນບໍ່ລະ? ນ້ອງເຮັດແບບນີ້ ຄັນນ້ອງມາເມືອລົດແດ່ ເມືອເຂົ້າແດ່ ເມືອເຮືອນແດ່ ໃຜກໍຢາກຮັກຢາກແພງ ເຫັນບໍ່? ນີ້ກໍເອົາເມືອລູກຫຼາຍຄົນ ໃຜຢາກຮັກຢາກແພງ. ລ້ຽງຜູ້ດຽວເບິດເລີຍ. ໂດຍ. ພີ່ນ້ອງເອີຍເນາະ ພໍດີວ່າມີຜູ້ໃຫຍ່ໃຈດີເນາະ ທາງຝັ່ງໄທເດີ ໂດຍ ເພິ່ນຝາກເງິນມາໃຫ້ເຈົ້າເດີ ແມ່ນ້ອງເອີງເດີ ໂດຍ ໃຫ້ເຈົ້າຊື້ສັງກະສີເດີ ໂດຍ ສັງກະສີມາມຸງກະຕ໊ອບນ້ອຍເຈົ້ານີ້ເດີ. ໂດຍ ເພິ່ນເຫັນໃນຄລິບບ່າວຊຽງແລ້ວວ່າ ໂອ້ຍ ອີ່ຕົນລາວເດ້ ວ່າຊັ້ນເນາະ ກໍເລີຍຝາກເງິນມາ 2,000 ບາດ ພີ່ນ້ອງ ເຮົາກົດມາເປັນເງິນກີບ ພີ່ນ້ອງເອີຍເນາະ ກະຊິເລດກະຊິໄດ້ຢູ່ 1,360,000 ເດີ ແມ່ນ້ອງເອີງເດີເນາະ ພີ່ນ້ອງເອີຍເນາະ. ດຽວມອບເງິນໃຫ້ແມ່ນ້ອງເອີງເພິ່ນກ່ອນເນາະ. ເນາະ ແມ່ນ້ອງເອີງ ໂດຍ ໄປຊື້ສັງກະສີເດີ ປະມານສາມສີ່ແຜ່ນກໍພໍແຫຼະ ສັງກະສີເນາະ. ໂດຍ. ມີແຕ່ຝາກໃຫ້ແມ່ນ້ອງເອີງຂອບຄຸນທາງອ້າຍເພິ່ນແດ່ເດີ ຢູ່ທາງຝັ່ງໄທເດີ ເພິ່ນກໍບໍ່ໄດ້ປະສົງອອກນາມເດີ. ນົບມືນຳແມ່ລະ. ເອົ້າ ແມ່ນ້ອງເອີງຂອບຄຸນເພິ່ນເລີຍເດີ ອວຍພອນອວຍໄຊເພິ່ນແດ່. ໂດຍ ຂອບໃຈເດີ ອ້າຍໃຫຍ່ໃຈດີ ແມ່ໃຫຍ່ໃຈດີເດີ ຢູ່ທາງຝັ່ງໄທພຸ້ນເດີ ທາງຝັ່ງໄທເດີ ເຂົາເອົາບຸນຂ້ອຍເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຂ້ອຍຢ່າໄດ້ ຄວາມໄຂ້ຂ້ອຍຢ່າມີເດີ ຂໍໃຫ້ລ່ຳ ຂໍໃຫ້ລວຍເດີ ຂໍໃຫ້ເທວະດາຮັກແພງໝົດສູ່ທຸກຄົນເດີ ໝົດຄອບຄົວ ສາທຸ. ໂອເຄ ໂອເຄ ເຮົາກໍໃນນາມສະພານບຸນເນາະ ຂອບຄຸນທາງອ້າຍຈາກຝັ່ງໄທຫຼາຍໆເດີ ອ້າຍເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ ກໍຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີ ຊ່ອຍເພິ່ນມາ 2,000 ບາດ ກໍຂໍໃຫ້ກັບຄືນໄປຫາອ້າຍເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີ ອ້າຍເດີເນາະ. ເອົາ ໂອເຄເດີ ຂ້ອຍໄປປະແລ້ວເດີ ບັດນີ້ເດີ ມີແຕ່ອັນໃຫ້ເພິ່ນໄປຊື້ມາໃສ່ໃຫ້ແລ້ວເດີ. ໂດຍ. ແມ່ນ້ອງເອີງເດີ. ໂດຍ. ກໍດີແຫຼະ ໄດ້ສັງກະສີໃໝ່ແລ້ວເນາະ ໂຕນີ້ກໍເອົາອອກ ແລ້ວກໍເອົາແອ້ມເອົາເດີ ແມ່ນ້ອງເອີງເດີ. ໂດຍ. ໄປປະເດີນະບ່າວ ໄປປະເດີຫຼ້າເດີ. ໂດຍ. ເບິ່ງແມ່ເດີ. ໂອເຄເດີ ສະບາຍດີເດີ. ໂດຍ. ໂອເຄ ພີ່ນ້ອງເນາະ ຕອນນີ້ເຮົາກໍຊິຂໍໂຕຈົບຄລິບເອົາໄວ້ສ່ຳນີ້ເດີ. ຈັ່ງໃດກໍຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເອົາ ພົບພໍ້ກັນຄລິບໜ້າຄລິບໃນ ສຳລັບຄລິບນີ້ໄປແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງ.